ຍູ້ເຂົ້າເບິ່ງຫັ້ນ ຊິອອກນອກບໍ່? ໂອ້ຍ ຕາມເບິ່ງນີ້ ນີ້ບໍ່? ຊິວ່າຢູ່ແນວນັ້ນ ອີງໃສ່ໝໍ້ນີ້ເລີຍ ແມ່ນ ເອົາຜ້າກໍມີ ໄປເລີຍ ພໍແລ້ວ ໃສ່ນ້ຳໜຶ່ງ ເອົາ ພີ່ນ້ອງເອີຍ ເປີດພາບມາບັດນີ້ ເອີຍ ໃຫ້ບ່າວຕູນເພິ່ນກໍ່ກ່ອນ ເພິ່ນມາຊ້າເດ້ ບໍ່ນຸ່ງກໍ່ໂຕນີ້ ຄົດຫ່ຽວຂ້ຽວກະປອມ ພີ່ນ້ອງເອີຍ ແຮງສູງແຮງຄົດເດ້ຕູນ ໄດ້ວ່າບໍ່ ເນາະ ແຮງສູງແຮງຄົດເນາະ ກໍ່ນະ ເພາະບໍ່ໄດ້ເຫັນເດ້ ພີ່ນ້ອງເອີຍ ແລ້ວກໍຊິແລ້ວດອກ ມື້ອື່ນພຸ້ນແຫຼະ ຄຸມ ຊິເອົາຄົນມາຊ່ອຍອີກ ພີ່ນ້ອງເອີຍເນາະ ມື້ອື່ນມາເຮັດ ແຕ່ວ່າເພິ່ນຈັກເປັນຈັກບໍ່ດອກ ບໍ່ເປັນດອກ ເປັນກໍມາຈັບກອງນີ້ແຫຼະ ຈັບໄມ້ຈັບຕອກນີ້ແຫຼະເນາະ ຕູນ ນີ້ຊິຕັ້ງຊອງໃຫ້ເພິ່ນ ແຕ່ວ່າຕັ້ງກະ ຄັນມີເບີເກົ່າຊິໄດ້ຢູ່ ບ່າວຕູນຕັ້ງຈັ່ງໃດກໍບໍ່ໄດ້ ພີ່ນ້ອງເອີຍ ດຽວນີ້ ຊ່ອງເກົ່າກະເອົາລົງກໍບໍ່ມີໃຜເບິ່ງ ຊ່ອງໂຕນັ້ນ ຈັກເປັນຈັ່ງໃດ ນ້ອງບອງນັ່ງເວົ້າຜູ້ດຽວ ມີໃຜເບິ່ງຊ້ຳ ເບິ່ງຢູ່ເທົ່າໃດ 1,000 ປາຍ ຫຼື 2,000 ເບິ່ງ ມັນບໍ່ດັນຈັກດີ ນີ້ເດ້ ມັນອອກແນ່ ໄດ້ແລ້ວ ຫວ່າງນີ້ລົ້ມເດ້ເວີຍ ໂອເຄ ສ່ຳນັ້ນແຫຼະ ບໍ່ຊື່ນະ ໂຕນີ້ແລ້ວບໍ່ຊື່ ຢ່າ ເບິ່ງເອົາ ເບິ່ງເອົາ ອັນພຽງວ່າ ນີ້ນະ ມັນຊື່ໂຕນີ້ກໍພໍເຈົ້າບໍ່ ນີ້ ມີມືຕັດ ຮະ ຕັດເອົາ ໂອ້ຍ ຕັດຍາກ ເຮັດຄືສາລີ ເຫັນບໍ່ ເຫັນຊິໄດ້ຕັດ ໃສ່ເລີຍ ຖອກປູນ ພຽງວ່າມັນຊື່ພໍແຫຼະ ອ່ະ ພີ່ນ້ອງເອີຍ ກາບທັກທາຍສະບາຍດີອີກຄັ້ງເດີພີ່ນ້ອງ ເປີດເອົາລົງຄລິບສອງສາມຫ້ອງກ່ອນ ດົນແລ້ວ ໄປລົງສອງມື້ແລ້ວ ສອງມື້ສາມມື້ແລ້ວ ເປັນສອງສາມຫ້ອງພີ່ນ້ອງ ໂຕນີ້ ຕູນກໍສອງສາມຫ້ອງກໍປິວເລີຍ ສອງສາມຫ້ອງຕອນນັ້ນກໍບໍ່ບິນຈັກເທື່ອ ບໍ່ໄປຈັກເທື່ອເກີນ ຂ້ອຍເບິ່ງນີ້ຊິຍາວໄປເລີຍເດ້ຕູນ ຕູນ ຂ້ອຍເບິ່ງຊິຍາວອອກ ຍາວອອກເລີຍເດ້ນີ້ ຍູ້ເຂົ້າເບິ່ງຫັ້ນ ຊິອອກນອກບໍ່? ໂອ້ຍ ຕາມເບິ່ງນີ້ ໄດ້ເລື່ອງແນ່ນັ້ນ ພໍດີງາມເລີຍນະ ໂອ້ຍ ໂອ້ ຮະ ຂຸດ ໃສ່ ມັນເປັນນຳບລັອກແຫຼະ ມັນຕັ້ງບໍ່ທ່ຽງ. ມັນບໍ່ຕິດເສົາບໍ່ນະ? ເອົາມາຄ້ຳເບິ່ງ ໄດ້ບໍ່? ເອົາຄ້ຳນັ້ນນະ ຕອກຊື່ເລີຍ ຊິວ່າຢູ່ຕູນ ຕອກຢູ່ນີ້ເລີຍ. ຕອກນີ້ບໍ່? ຊິວ່າຢູ່ແນວນັ້ນ ອີງໃສ່ໝໍ້ນີ້ເລີຍ. ແມ່ນ ເອົາຜ້າກໍບໍ່ມີ ຜ້າກໍບໍ່ມີ ພີ່ນ້ອງເອີຍ. ເຈົ້າຂອງເຮືອນບໍ່ຢູ່. ເຈົ້າຂອງເຮືອນກໍບໍ່ໄດ້ຢູ່ເດ້. ລັກເຄື່ອງລັກຂອງເພິ່ນກໍບໍ່ເຫັນດອກ. ເອົາເຂົ້າເລີຍ ຕູນ ຕໍ່ເຂົ້າເລີຍ. ໂອເຄ ທາງນັ້ນແຫຼະ ເບິ່ງ. ເອົາ ສ່ຳນີ້ເລີຍບໍ່? ຕອກອອກໜ້ອຍໜຶ່ງ. ຕອກອອກໜ້ອຍໜຶ່ງ ຕອກໄປໜ້ອຍໜຶ່ງ. ໂອເຄ ພໍ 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 ໄດ້ແລ້ວ ສ່ຳນັ້ນແຫຼະ. ເອົາອອກຕົວນີ້ ບໍ່ມີອີ່ຫຍັງດອກຕົວນີ້. ຄັນຕົວນັ້ນນະແປງແລ້ວໄດ້ເລື່ອງ ໄດ້ຊື່ແລ້ວ ໂອ້ ສະຫຼາດເດ້ເຮົາເນາະ. ແຕ່ກີ້ນະບໍ່ເຫັນແນວນີ້. ມັນບໍ່ຊື່ເດ້. ຊື່ນະ. ໃຊ່ ຕົວໃດບໍ່ຊື່? ໂອ້ ເອົາຕອກໄປເລີຍ ຕອກເຂົ້າ. ໄປເລີຍ. ພໍແລ້ວ. ໄດ້ແລ້ວ ໄດ້. ແຕ່ເຮົາກໍບໍ່ເບິ່ງນະຕອນນັ້ນ ດຽວຂ້ອຍຊິເບິ່ງເອງ. ເຈົ້າກໍ່ເລີຍໂລດ. ຮະ? ຢ່າເຮັດແຮງເດ້ເວີຍ ກໍ່ມາບໍ່ຄັກ ຫງາຍທ່ອນອີກ. ໄດ້ບໍ່? ຕາມນີ້ເລີຍບໍ່? ຮອດນີ້. ເອີ ຕາມນັ້ນເລີຍ. ຊື່ຢູ່. ເອີນະ ບັດໝໍ້ນີ້ຄືວ່ານັ້ນເນາະ. ໝໍ້ນີ້ອອກ. ມັນໝໍ້ນີ້ພໍດີເລີຍພຽງນີ້ເນາະ. ພຽງອັນນີ້ເລີຍເນາະ ພຽງນີ້ເລີຍພີ່ນ້ອງ. ບັດໝໍ້ນີ້ນີ້ ໂອ້ຍ ເສົາມັນນັ້ນ ຢ່າເບິ່ງ ເສົາມັນແຍງມານີ້ ເຫັນບໍ່? ເສົາເດ້ງ ຕີນເດ້ງເຂົ້າ ເຈົ້າບໍ່? ເອີ ໄດ້ບາດນີ້ ໄດ້ບາດນີ້ເຮົາ ຫຍັບເຂົ້າ ຫຍັບເຂົ້າ ບໍ່ໄດ້ດອກ. ຮະ? ຕໍ່ເຂົ້າ ສ່ຳເກົ່າ. ເຂົ້າເລີຍ ຕົວນີ້ເຄິ່ງເລີຍ ຕົວນີ້ພີ້ນີ້ເລີຍເນາະ ແມ່ນບໍ່? ເອົາອອກ ຕ້ອງອອກອີກ. ໄດ້ແລ້ວຊັ້ນ. ເອີ ໄດ້ຊັ້ນ. ແຕ່ຕົວນີ້ນີ້ຕ້ອງໄດ້ສ່ຳນີ້ ເຈົ້າກໍ່ ເຈົ້າບໍ່? ນີ້ຕົວນີ້ໄດ້ຕັດ ນີ້ຕົວນີ້ຕັດ. ໄດ້ແລ້ວ. ເອົາ ຕົວນີ້ບໍ່ນີ້ຕັດ ກໍ່ພຽງນີ້ເອົາ ພຽງນີ້ຂຶ້ນເລີຍເດີ. ໄປ. ມັນຊິງາມບໍ່? ທາງໃນດອກ ບໍ່ເຫັນດອກ ເອົາໂບກເອົາທາງໃນ ໂບກຕິດເສົາ. ບໍ່ໄດ້ເດ້ ບໍ່ງາມເດ້ ມັນບໍ່ຊື່ກັບປະຕູຕິ ປະຕູ ເບິ່ງໜຶ່ງນ້ອຍເບິ່ງໃຫຍ່ ໄດ້ບໍ່? ຖືກແລ້ວ. ກໍອອກໜ້ອຍໜຶ່ງ ຫຍັບອອກ ເຈົ້າບໍ່? ເອົາຕີນມັນອອກໜ້ອຍໜຶ່ງກໍແລ້ວ. ຕົວນີ້ພຽງນີ້ເລີຍ ຢ່າແລ້ວ. ຕົວນີ້ເອົາຕີນສ່ຳນີ້ຊື່ ເຈົ້າບໍ່? ຕັ້ງໜີບໃສ່ນີ້ເລີຍ ເລີຍ. ແຕ່ວ່າເຮົາຊິໂບກເອົາ ແຕ່ວ່າມັນນັ້ນ ພີ່ນ້ອງເອີຍ ຕົວນີ້ມັນຢູ່ນອກ ບັດໝໍ້ນີ້ຢູ່ໃນ. ແບບນີ້ບໍ່? ເອີ ແບບນັ້ນແຫຼະ. ແລ້ວເຮົາກໍ່ຕົວນັ້ນ ເຮົາບໍ່ຕັດຢູ່ຫັ້ນເດ ເຮົາຕັດຢູ່ຫັ້ນເລີຍມັນໄດ້. ຕົວນີ້ມັນດຶງອອກ ຕົວນີ້ເນາະ ແມ່ນບໍ່? ຕາມໃບວ່າແມ່ນບໍ່? ມັນລົ້ມຕົວນັ້ນ. ຫຶ? ມັນລົ້ມມານີ້ແມ່ນບໍ່? ແມ່ນ. ຍັງມີໝົດເນາະ. ກະເບິ່ງຫັ້ນ. ເອີ ນີ້ ນີ້ ມັນລົ້ມ ເອີ ແມ່ນແຫຼະ ຕາມປອງຫັ້ນເລີຍ. ປົກກະຕິນີ້ ຕົວນີ້ຕ້ອງຢູ່ນີ້ແມ່ນບໍ່? ເນາະ. ແມ່ນ. ອັນນີ້ເລີຍແມ່ນບໍ່? ນີ້ ເອົາອອກກ່ອນ. ຮະ? ມ້າງອອກຕົວນັ້ນ. ມ້າງໝົດເລີຍ. ແມ່ນ. ຄັນບໍ່ມ້າງບໍ່ຖືກເດ້. ມ້າງອັນນີ້ອອກ ແລ້ວກໍ່ໃໝ່. ເອົາເມີນຕັດມັນ. ວ່າຕ້ອງຢູ່ນີ້ຫັ້ນນະ ຕ້ອງຢູ່ນີ້ ລົງດຸມໄປພຸ້ນ ເມີນຕັດ ບັດໃສ່ວົງກົບ ວົງກົບກໍພຽງນີ້ ແຕ່ວ່າຈັ່ງຊີ້ ອັນແຫຼະ ພຽງນັ້ນແຫຼະ ຕິດນີ້ເລີຍ. ຄັນໃສ່ວົງກົບຢູ່ນີ້ ມັນກໍບໍ່ຖືກກັບໝໍ້ນີ້ ຄັນບໍ່ເອົາໝໍ້ນີ້ອອກ. ບັດໝໍ້ນີ້ຄືກັນນີ້ ໂຕນ ໝໍ້ນີ້ຊິຖືກຢູ່ບໍ່? ຖືກຢູ່ເນາະ ເອົາອອກກໍໄດ້ ແກະອອກກ່ອນ. ມື້ນີ້ຖືກແລ້ວ ມື້ນີ້ຢູ່ນອກແລ້ວເດ້ ຢູ່ນອກແລ້ວບໍ່? ແກະອອກກໍໄດ້ຕອນນັ້ນ ບັດນັ້ນຈຶ່ງ ມີແຕ່ແກະຕອນນັ້ນຊື່ ບໍ່ໄດ້ດອກ ມັນບໍ່ຕອກອອກ ຕອກອອກກັນໄດ້. ເອົານັ້ນຕິຕອກ ເອົານັ້ນ ເອົາຕອກ ເອົາຕຶງໆ ນັ້ນ ຍ່າງພຽງມາເລີຍ. ໂອເຄ ໄດ້ແລ້ວ. ໂອ້ຍ ງ່າຍໆ ບໍ່ຍາກ ບໍ່ຍາກຈັກຢ່າງເນາະ. ໂອ້ ໃສ່ໄດ້ຢູ່ແມ່ນບໍ່? ອັນນີ້ເລີຍ. ແມ່ນນະ. ໃສ່ເບິດພຽກ. ດຶງພຽກມາຊະ. ຖືກບໍ່? ຕອກເລີຍຢູ່ໃນຕູນ. ສ່ຳໃດໃຫຍ່? ສ່ຳນັ້ນແຫຼະ. ບລັອກສ່ຳນີ້ແລ້ວເນາະ. ບລັອກສ່ຳນີ້ແລ້ວ. ບລັອກໜຶ່ງ. ມັນຢາກປາດເນາະ. ມື້ອື່ນປາດເອົາແມ່ນບໍ່? ຮະ? ປາດເອົາ. ສ່ຳນີ້ມັນຈຶ່ງເຊ. ປາດບັດນີ້ ແມ່ນບໍ່? ບໍ່ປາດກໍໄດ້. ເບິ່ງແດ່ກໍກໍ່ຮອດນີ້ ອັນນີ້ກໍເບິ່ງໄດ້ ມັນຕິດກໍຕິດ ຕິດ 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 ຕິດເລີຍ. ຊື້ບັດນີ້. ສ່ຳນີ້ ໃສ່ວ່າຕະປູ ຕະປູເຂົາກໍເຊື່ອງເລີຍເດ້. ໝົດແລ້ວບໍ່ວະ? ໂອ້ ຊື້ເຕີບ. ບໍ່ ອັນນີ້ກໍບໍ່ໄດ້ຊື້ອັນນີ້ນະ ຄືເອົາແຕ່ເບື້ອງນີ້ນະ. ຊື້ເຕີບພີ່ນ້ອງເອີຍ ຄົດໜ້ອຍໜຶ່ງ ບໍ່ເປັນຫຍັງ. ຄົດໜ້ອຍດຽວບໍ່ເປັນຫຍັງດອກເນາະ ໂຕນ. ໂອ້ຍ ກໍຊື້ກໍແມ່ນຊ່າງເນາະ ຊ່າງມັນແມ່ນຢູ່. ມັນມີເມີນສະບາຍຢູ່ ເມີນເນາະ ປາດກ່ອນ ມັນໃສ່ເມີນປາດກ່ອນ ທັນແຮງນີ້ພີ່ນ້ອງ ໄປສູນນີ້ກໍລົ້ມອີກເດ້. ແບບນີ້ ສ່ຳນີ້ ມັນປາດເວົ້ານີ້. ແມ່ນບໍ່? ປາດ ປະເມີນມື້ອື່ນໄປແລ້ວ. ເຮືອນນ້ອງສາລີເນາະ ເຮົາຊື້ຕອນນັ້ນແມ່ນໃບຕັດເນາະ. ໂອ້ ຄືຢາມແລ້ວ ຊື້ໃໝ່ ມື້ອື່ນຈະປາດ. ສ່ຳນີ້ຊື້ ພໍດີສ່ຳນີ້ເລີຍ ບລັອກນີ້ ສ່ຳນີ້ເລີຍ ຕົວຢ່າງເນາະ. ມີເປະແລ້ວນະ. ສ່ຳນີ້ເລີຍບລັອກ. ແຄ່ນັ້ນເລີຍ. ນີ້ເຮົາກໍຕິດວົງກົບ ສົມມຸດ ພໍດີຊື້ແຕ່ ບໍ່ປາດກໍໄດ້ ໂຕນ ກໍ່ຂຶ້ນເລີຍ ຈຸໆ ຕອນນັ້ນແຫຼະ. ມັນກໍ່ ກໍ່ແຕ່ສ່ຳນີ້. ເຈົ້າສ່ຳນັ້ນແຫຼະ ແລ້ວເອົາຫຍັງ ເອົາປູນເນາະ ເອົາປູນໃສ່ຢູ່ຫັ້ນແມ່ນບໍ່? ກໍ່ສ່ຳນີ້ຄື ແລ້ວປູນໃສ່ບ່ອນວ່າງຫັ້ນ ປູນເບື້ອງນັ້ນເບື້ອງນີ້ແມ່ນບໍ່? ໃສ່ລະຫວ່າງກາງຫັ້ນແຫຼະ ຖິ້ມໃສ່ ຖິ້ມໃສ່ແມ່ນບໍ່? ກໍຈົບແຫຼະ ໄດ້ແລ້ວ. ກໍ່ຂຶ້ນກໍໄດ້ນະ ກໍ່ເລີຍກໍໄດ້ ກໍ່ໄປເລີຍອັນໜຶ່ງ ກໍ່ຂຶ້ນເລີຍເບື້ອງນັ້ນ ເພາະວ່າມັນກວ້າງຢູ່ແມ່ນບໍ່? ຈະ ໂອ້ ແມັດບໍ່ມີ. ໂຕນີ້ເທົ່າໃດນີ້? 9 ແມັດ 9 ບໍ່ ຫຼືວ່າ 90 ຕູນ? ແທກຢູ່ເຮືອນນ້ອງບອງ 90 ບໍ່ໂຕນີ້? ແມັດ 9 ບໍ່ ນີ້ນະ ໄລຍະ 90 80 80 90 ກັບໂຕນີ້ແຫຼະ. ມັນມີໄດ້ຢູ່ໃນຂະໜາດມັນເດ້. ນັ້ນແຫຼະ 90 ເລີຍ ໄດ້ບໍ່? ອັນເດ 70 ແມັດ 8 ກວ້າງ 70 70 80 ພໍດີ 80 ໄດ້ອີກດອກ ກໍ່ຂຶ້ນໄດ້ ເຫັນບໍ່? ກໍ່ໄດ້ອີກດອກ. ໂອ້ ແປະຫຼາຍເດ້ເວີຍ. ສ່ຳໃດສ່ຳໜຶ່ງ ໄດ້ແລ້ວນະ ສ່ຳນັ້ນ ກໍ່ໂລດ ໄດ້ແລ້ວ. ຕົວນີ້ກໍກໍ່ນັ້ນບລັອກໜຶ່ງ ພີ່ນ້ອງເອີຍ ຕົວນີ້ໃສ່ບລັອກໜຶ່ງ ອັນນີ້ກໍໃສ່ນັ້ນບລັອກໜຶ່ງ ບລັອກໜຶ່ງ ບັດຊິເອົາເມີນປາດເອົາ ປາດແລ້ວກໍເອົາເຈາະ ເອົາເຫຼັກມັດ ມັດເອົາ ພີ່ນ້ອງເອີຍເນາະ. ເຫຼັກມັດກໍບໍ່ບິນນະນະ ແມ່ນບໍ່ຕູນ? ບິນກໍບໍ່ບິນແຫຼະ ເອົາມັດເອົາ ເຮົາບໍ່ໄດ້ເທເດ້ແມ່ນບໍ່? ດີແທ້ເຮົາວ່າຊິເທ ເທເອົາບໍ່? ມັນບໍ່ມີໄມ້ນີ້ຕິ ມີໄມ້ຢູ່ບໍ່? ເອົາຫີນນີ້ຕິວະ ຫີນນີ້ແຫຼະ ໃສ່ນ້ຳໜຶ່ງ. ຍາກລົດພີ່ນ້ອງເອີຍ ຄັນບໍ່ລົດບ່າວນົງບໍ່ຄານີ້ບໍ່ຍາກ ລົດບ່າວຕູນກໍຕາຍແຫຼະ ບໍ່ທັນແປງບໍ່ລົດກະ ຕາຍແລ້ວ ຄັນບໍ່ຕາຍໝູ່ກໍໃຊ້ ວ່າຊິເອົາລົດ ບໍ່ ລົດບ່າວນົງເອງພີ່ນ້ອງ. ບລັອກກໍຄົດອີ່ຫຼີ ບລັອກອັນນີ້ ລາຄາຖືກຢູ່ ແຕ່ບລັອກຄົດພີ່ນ້ອງ. ມັນຫຍັງ ເອົາເຂົ້າຕີນມັນ ຕີນມັນອອກ ເບິ່ງນີ້ອີກ ມັນຈຶ່ງທ່ຽງນີ້ ຕົວນີ້ອີກນີ້ ຊົນເບິ່ງນີ້ ໄດ້ແລ້ວ. ມານ້ອງກໍເລີຍຕື່ນແລ້ວ ອ້າວ ໃຜອີກມາເຮັດ ຄືວ່າມ້າງອອກຕົວນີ້ວະ ຕອນເຊົ້າຄືຍັງດີຢູ່. ແມ່ນບໍ່? ໄປເບິ່ງ ຄັນບໍ່ໄດ້ເບິ່ງຄລິບນີ້ ຕື່ນແລ້ວ ໃຜຊິມາ ໃຜມາທຸບອີກວະ? ມັນໃຫ້ຊ່າງຕູນເພິ່ນກໍ່ ພີ່ນ້ອງ ຕອນນີ້ ບໍ່ເຂົ້າຈ້ຳໃນເວລານັ້ນ ມັນຊິງ່ຽງອອກຄືເກົ່າ. ຫົວຕົວນີ້ ຫົວມັນນີ້ ໂຕນ ຫົວລຸ່ມນີ້ນະ ຕີເຂົ້າລຸ່ມພຸ້ນ ຕີນລຸ່ມ ເອົາຕີ ໂອເຄ. ແນວນັ້ນເບິ່ງຄືມັນ ໄດ້ແລ້ວ ໄດ້ແລ້ວ ນີ້ສ່ຳນັ້ນເລີຍພີ່ນ້ອງເອີຍເນາະ. ຫາກິນເຂົ້າກິນນ້ຳກ່ອນ ຫິວເຂົ້າແລ້ວບ່າວນົງ ໂຕສັ່ນໄປຊື້ ມີແຕ່ຊື້ກິນເຂົ້າປຽກນີ້ແຫຼະ. ຫາກິນເຂົ້າປຽກເຂົ້າຫຍັງກ່ອນພີ່ນ້ອງເອີຍເນາະ. ເຂົ້າປຽກແລ້ວກໍມີແຕ່ເດີນທາງກັບເນາະຕູນ. ໂດຍ ຊິໄປຫານ້ອງບອງບໍ່ຈະ? ຈັກວ່າຈັ່ງໃດເນາະ ເພິ່ນໄປເຮັດວຽກ ຕອນແລງແລ້ວຊິໄດ້ມາ. ເພາະວ່າບ່າວນົງກໍຊິໄປຂົນກາຟົມກາເຟກ່ອນພີ່ນ້ອງ. ຫຼາຍບໍ່ກາເຟ? ໄດ້ບໍ່ ສີ່ສອບ? 4 ລ້ານໄດ້ສີ່ສອບ. ປະມານນັ້ນແຫຼະ. ເບິ່ງນີ້ ເລືອດສະເລີຍ ແລ່ນລົດມາພີ່ນ້ອງ ທາງ ໂອ້ ຍາກອີ່ຫຼີ ເລືອດໄຫຼເລີຍ. ໄປພີ່ນ້ອງເອີຍເນາະ ຄລິບນີ້ກໍຊິຈົບພຽງເທົ່ານີ້ກ່ອນ ພໍໄປເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເອີຍ. ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ ຄລິບບ່າວນົງ ແລະ ທີມງານບ່າວນົງພີ່ນ້ອງເນາະ ທັງບ່າວຕູນ ບ່າວນົງ ກໍຂໍໃຫ້ FC ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ດີມີແຮງເໝິດສູ່ໆຄົນພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ ບາຍຕູນ ບາຍ ໄປພີ່ນ້ອງເອີຍ.